ເປັນຫຍັງຜູ້ຍິງຈຶ່ງເຊື່ອຄຳເວົ້າຜູ້ຊາຍທີ່ບອກວ່າໂສດ, ແຕ່ສຸດທ້າຍພັດມີເມຍແລ້ວ? ເມື່ອຜູ້ຍິງຄົນໜຶ່ງເລີ່ມຄົບກັບຜູ້ຊາຍທີ່ບອກວ່າຕົວເອງໂສດ ແລະ ບໍ່ມີເມຍ, ຜູ້ຍິງຫຼາຍຄົນເລືອກທີ່ຈະເຊື່ອໂດຍທີ່ບໍ່ໄດ້ສົງໄສ. ນີ້ບໍ່ໄດ້ໝາຍຄວາມວ່າຜູ້ຍິງຄົນນັ້ນໂງ່ ຫຼື ຂາດສະຕິ, ແຕ່ໃນຫຼາຍກໍລະນີ, ຈິດໃຈສາມາດມີອິດທິພົນໃນການຕັດສິນໃຈໄດ້. ໜຶ່ງ ນັ້ນກໍຄື ຍ້ອນວ່າມີຄວາມໄວ້ໃຈຄົນງ່າຍ. ບາງຄົນມີນິໄສເຊື່ອຄົນງ່າຍ, ໂດຍສະເພາະເມື່ອອີກຝ່າຍເວົ້າຢ່າງໝັ້ນໃຈ ແລະ ສະແດງຄວາມຈິງໃຈ. ຄວາມໄວ້ໃຈເປັນຄຸນສົມບັດທີ່ດີ, ແຕ່ຖ້າໄວ້ໃຈໂດຍທີ່ບໍ່ໄດ້ກວດສອບ, ກໍອາດເຮັດໃຫ້ຖືກຕົວະ ຫຼື ຖືກຫຼອກໄດ້. ສອງ ຍ້ອນອາລົມຮັກເຮັດໃຫ້ເບິ່ງຂ້າມຂໍ້ເທັດຈິງ. ເມື່ອກຳລັງຕົກຫຼຸມຮັກ, ເມື່ອຕົກຫຼຸມຮັກ, ສະໝອງຈະເຮັດໃຫ້ມີຄວາມຮູ້ສຶກ ແລະ ມີຄວາມຜູກພັນໄດ້. ສິ່ງເຫຼົ່ານີ້ເຮັດໃຫ້ຄົນເຮົາເບິ່ງຂ້າມສັນຍານເຕືອນ ຫຼື ເລືອກເຊື່ອໃນສິ່ງຕົວເອງຢາກເຊື່ອ. ສາມ ຄວາມຫວັງດີທີ່ຢາກມີຄວາມຮັກທີ່ດີ. ຜູ້ຍິງບາງຄົນອາດຜ່ານຄວາມຜິດຫວັງມາຫຼາຍຄັ້ງ. ເມື່ອພົບຄົນທີ່ເວົ້າດູແລເອົາໃຈໃສ່, ເວົ້າດີເວົ້າມ່ວນ, ຜູ້ຍິງຄົນນັ້ນເລີຍເຊື່ອຈົນບໍ່ທັນໄດ້ສັງເກດຄວາມຜິດປົກກະຕິ. ສີ່ ຄວາມຄິດເຂົ້າຂ້າງຄວາມຫວັງ. ເພາະຄົນເຮົາມັກເລືອກເຊື່ອໃນສິ່ງທີ່ຕົນເອງສອດຄ່ອງທີ່ຢາກຈະເຊື່ອ ແລະ ອາດເບິ່ງຂ້າມຂໍ້ມູນທີ່ຂັດແຍ່ງ. ນີ້ເປັນກົນໄກທາງຈິດໃຈທີ່ເກີດຂຶ້ນກັບທຸກຄົນ. ເລື່ອງມີຢູ່ວ່າ ມີຜູ້ຍິງຄົນໜຶ່ງໄດ້ຄົບກັບຜູ້ຊາຍທີ່ຜູ້ຊາຍບອກວ່າຕົວເອງໂສດ, ຢູ່ຄົນດຽວ. ຫຼັງຈາກນັ້ນກໍໂທຫາກັນທຸກມື້, ແຊັດຫາກັນທຸກມື້, ໄປມາຫາສູ່ກັນ, ພາໄປພົບໝູ່ບາງຄົນ. ຜູ້ຍິງຈຶ່ງຮູ້ສຶກວ່າບໍ່ມີເຫດຜົນທີ່ຈະສົງໄສ. ຕໍ່ມາຈຶ່ງຮູ້ວ່າຜູ້ຊາຍຄົນນັ້ນມີເມຍແລ້ວ. ໃນກໍລະນີນີ້ບໍ່ຄວນສະຫຼຸບວ່າຜູ້ຍິງຄົນນັ້ນເປັນຄົນຜິດ, ເພາະຜູ້ຍິງຄົນນັ້ນອາດຈະຕັດສິນໃຈໃນສິ່ງທີ່ຜູ້ຊາຍໃຫ້ຂໍ້ມູນເທົ່ານັ້ນ. ວິທີສັງເກດຜູ້ຊາຍທີ່ມີເມຍແລ້ວເດີ້. ໃຫ້ສັງເກດ ຜູ້ຊາຍມັກຈະພະຍາຍາມຫຼີກລ່ຽງບໍ່ໃຫ້ເຫັນຊີວິດຈິງຂອງເຂົາ. ສັນຍານທີ່ຄວນສັງເກດ ເຊັ່ນ ເຄີຍພາໄປເຮືອນ, ເຄີຍແນະນຳໃຫ້ຮູ້ຈັກຄອບຄົວ ຫຼື ໝູ່ເພື່ອນສະໜິດ, ຕິດຕໍ່ໄດ້ສະເພາະບາງເວລາ, ຫາຍໄປຕອນກາງຄືນ ຫຼື ມື້ພັກ, ກ້າໂພສຮູບຄູ່ ຫຼື ບໍ່ເປີດເຜີຍຄວາມສຳພັນ. ສິ່ງທີ່ສຳຄັນຄືຢ່າຕັດສິນຈາກສັນຍານດຽວ, ແຕ່ໃຫ້ເບິ່ງຮູບແບບພຶດຕິກຳໂດຍລວມ. ຖ້າມີຫຼາຍສັນຍານຮ່ວມກັນ, ຄວາມເປັນໄດ້ເຂົາກຳລັງປິດສະຖານະເຈົ້າຢູ່. ບົດຮຽນເລື່ອງນີ້ສອນໃຫ້ຮູ້ວ່າ ການໄວ້ໃຈຄົນບໍ່ແມ່ນຄວາມຜິດ, ແຕ່ການໄວ້ໃຈຄວນຄວບຄູ່ໄປກັບການສັງເກດ, ການກວດສອບ. ໃນຄວາມສຳພັນ, ຄວາມຈິງໃຈຄວນພິສູດດ້ວຍການກະທຳ, ບໍ່ແມ່ນພຽງຄຳເວົ້າເທົ່ານັ້ນ. ຖ້າເຈົ້າມັກຄວາມຮູ້ດີໆແບບນີ້, ສາມາດກົດຕິດຕາມໄວ້ ຈະໄດ້ບໍ່ພາດຄລິບດີໆໃນຄັ້ງຕໍ່ໄປ.